ເປັນກຽດ ທ່ານຍິງ ທ່ານຊາຍ ເພື່ອນສະຫາຍທຸກທ່ານ ນັບຖືຮັກແພງເຈົ້າພໍ່ບຸນຕາ ນັບຖືຜູ້ສ້າງຄອບຄົວໃໝ່. ມື້ນີ້ຂ້າພະເຈົ້າໄດ້ຮັບອະນຸຍາດຈາກເຈົ້າພາບທັງສອງກັບສອງຝ່າຍ ມາປະກອບເປັນບຸນ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຂອບຄຸນອັນລົ້ນເຫຼືອມາຍັງບັນດາທ່ານ ທີ່ໄດ້ສະຫຼະເວລາອັນມີຄຸນຄ່າ ຕອບຮັບການເຊື້ອເຊີນເຂົ້າຮ່ວມງານລ້ຽງໃນມື້ນີ້. ບັນດາທ່ານ ໂດຍສະເພາະແມ່ນບັນດາສະຫາຍໄດ້ສະຫຼະ ຄວາມຕັດສິນໃຈສູງ ຮ່ວມກໍຄືໃຫ້ກຳລັງໃຈແກ່ຜູ້ສ້າງຄອບຄົວ ກໍຄືເຈົ້າພາບ ຂ້າພະເຈົ້າ ໃນການສ້າງຄອບຄົວໃໝ່ລະຫວ່າງທ້າວ ສຸວັນນະວົງ ຈັນຜາສຸກ ແລະ ລັດດາ ກອງສິງ ຊຶ່ງເປັນລູກເປັນຫຼານ ບັນດາທ່ານແຂກຜູ້ມີກຽດ ຜ່ານຄວາມມັກຮັກລະຫວ່າງສອງຝັ່ງສອງຝ່າຍທີ່ມີມາຍາວນານນັ້ນ ພວກເຂົາເຈົ້າກໍໄດ້ມີຄວາມຕັດສິນໃຈສູງເພື່ອຈະສ້າງຄອບຄົວນຳກັນນັ້ນ ເຂົາເຈົ້າຈຶ່ງໄດ້ພ້ອມກັນຂໍອະນຸຍາດຈາກພໍ່ຈາກແມ່ ຈາກການຈັດຕັ້ງ ແລະ ໄດ້ຮັບການອະນຸມັດ. ຢູ່ເມືອງເກາະສູງ ສາຄູວິວາ ວ່າສຶກໃນຢືນດ້ານຊ້າຍ ຝ່າຍຊາຍຢືນດ້ານຂວາ. ໃນຂະນະນີ້ ເວທີແຫ່ງນີ້ເຕັມໄປດ້ວຍຄວາມອົບອຸ່ນ, ຍິ້ມແຍ້ມແຈ່ມໃສ ຕ້ອນຮັບລູກໃພ້ລູກເຂີຍ. ຂໍສະແດງຄວາມຍິນດີເປັນກຽດໃຫ້ກັບເຈົ້າພາບສອງທັງສອງຝ່າຍ. ພ້ອມກັນນີ້ ເພື່ອໃຫ້ງານໃນຄ່ຳຄືນນີ້ມີຄວາມໝາຍ, ມີຄວາມສຳຄັນ, ຂໍເຊີນຕາງໜ້າເຈົ້າພາບທັງສອງທັງສອງຝ່າຍ, ຂໍເຊີນທ່ານ ຄຳພັນ ຄຳມະນີໄຊ ຂຶ້ນໃຫ້ກຽດໃຫ້ຄຳຄິດຄຳເຫັນ, ກ່າວຄຳບອກວ່າ ຊີ້ທາງເປັນກຽດໃຫ້ກັບເຈົ້າບ່າວເຈົ້າສາວ.